ໄມ້ງາມພີ່ນ້ອງ. ເບື້ອງນີ້ຍັງໄດ້ປະມານລຳໜຶ່ງ ໄດ້ສາມແຜ່ນ ເບື້ອງນີ້ຍັງໄດ້ຢູ່ສາມແຜ່ນ. ເສຍດາຍເງິນບໍ່ພໍ ຄັນບໍ່ເອົາເບິດສອງລຳ ຫຼືວ່າຫົກແຜ່ນ ພໍດີເປະເລີຍ. ໄມ້ໃຫຍ່ ໄມ້ເນື້ອດີງາມ. ມອງໄວ້ສອງບ່ອນ ມອງຫຼາຍໆແຫຼະ ແຕ່ລະມື້ຫັ້ນແກ່ ກຳລັງເອົາຂຶ້ນ ກຳລັງເຄນຍົກຂຶ້ນ. ກຳລັງຍົກຂຶ້ນພີ່ນ້ອງ ເສົາໃຫຍ່. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ໃຜເບິ່ງຄລິບນີ້ຂໍໃຫ້ລ່ຳໃຫ້ລວຍ. ມື້ນີ້ຕັດພາບມາຮອດໜ້າເຂື່ອນເລີຍ. ມາແຕ່ລະເທື່ອຫາກິນເທິງໆ ພີ່ນ້ອງ. ບ້ານເຮົາຢູ່ປາຍເຂື່ອນພີ່ນ້ອງ. ມື້ນີ້ເຮົາຫຼັກໆ ກໍຄືຊິໄປເບິ່ງເຂົາເຈົ້າເຮັດໄມ້ເຮືອພີ່ນ້ອງ. ເວົ້າຜິດ ໄມ້ເຮືອ. ອ້າຍຮຽງເພິ່ນຈ້າງຄົນເລື່ອຍແຜ່ນໜຶ່ງຕົກຢູ່ 2 ລ້ານ ປະມານ 6 ລ້ານ 7 ລ້ານ ປະມານນີ້ແຫຼະ ສາມແຜ່ນໄລ່ທັງໝົດຫັ້ນນະ. ໄດ້ເຮືອນີ້ຕິດກາວ ຕິດກາວເບື້ອງນີ້ ແລ້ວກໍຕິດກາວເບື້ອງນີ້ ໂອເຄເລີຍເດ້. ງາມຢູ່ເບິ່ງເຮືອນີ້. 3 ລ້ານນີ້ຊິເອົາເລີຍເຮືອນີ້ ຖ້າເປັນເງິນກີບ ເຂົາເຈົ້າຂາຍ 3 ລ້ານນີ້ຊິເອົາພີ່ນ້ອງເອີຍ. ຍັງງາມຢູ່ ຢ້ານເຂົາບໍ່ຂາຍດອກ ເຮືອໃຫຍ່. ນີ້ກໍງາມຄືກັນ ເຮືອໃຫຍ່ 3 ຊີຊີ ເຮືອໂຍມ. ມີແຕ່ເຮືອ. ເຊລະນອງ ແກ່ງນີ້ເຄີຍມີອະດີດ ຄວາມຫຼັງເປັນຂີດ. ອຈັກເທື່ອ ທີ່ວ່າຢາກໄດ້ ບາງຄົນຢາກໄດ້ລົດ ຢາກໄດ້ເຮືອນ ຢາກໄດ້ນາ ຢາກໄດ້ເປັນຂອງຕົວເອງ. ບັນຍາກາດດີໆ ພີ່ນ້ອງ ເມື່ອວານກັບມື້ຊືນລົມແຮງຂະໜາດ ແຕ່ວ່າມື້ນີ້ລົມບໍ່ຄ່ອຍແຮງປານໃດນະ. ເວລາຫາກິນແຕ່ລະເທື່ອ ທາງເທິງແລະຂຶ້ນໄປ ບ້ານເຮົາຢູ່ທາງຕາເວັນອອກ ທາງພີ້ນະຕາເວັນຕົກ. ມື້ແລງຄືຝົນຊິຕົກໃນມື້ແລງ. ເລາະປ່າເລາະດົງ ພີ່ນ້ອງ ມາຮອດແລ້ວ. ອີຍະ ປາສະງວນຕົວນີ້ເກ ໂຕນ້ຳຕານເຮົາ. ນີ້ປາໄຫຼໂຕນີ້ກິນນີ້ກໍໄປ ກະຮອກບໍ່ກິນ ກະລອກ. ກ້ວຍບໍ່ກະຈາ ປາໄຫຼນີ້ມາ ເລະຢູ່ມືເກ. ເອີ ໃນປາໄຫຼມັນຈະເຍະ ດຽວ ກູຢາກວັດກັນນີ້ ກູຢາກວັດກັນນີ້ກະຈາຄືເນາະ. ຫວານ ເຕັ້ນລະປາໄຫຼມັນກະຈາ. ຫວານຫອມ ໝາກລຳໄຍປ່າ. ພໍຈັບແລ້ວຍັງງຽບ. ມາແຜນກັນແຫຼະ ມາແຜນກັນອີກເກ. ເອີ ໂອ້ ເປັນ 9 ແມັດ 70. ງາມ ງາມ ໄມ້ເປັນຮູບແລ້ວ. ໄປ ຕົ້ນໝາກມີປ່າ ສຽບໄປ 9 ແມັດ 7 9 ແມັດ 7 9 ແມັດ 70 ໜ້າ 60. ພໍດີເລີຍ ຕັດເອົາຕົວ 9 ແມັດ. ບິດເລີຍຕົວແຕກ ໄກ່ມັນເລີຍ ປານເອີຍ. ມາຄັນຕະລຸນຕົວເບາະ ອັນນັ້ນແຫຼະ ກະຕັດມັນກໍຖືກ ຕົວລຸນມົງ 9 ແມັດ 70 ໜ້າ 60. ບໍ່ເອົາວາງໄປ ດູແຜ່ນນີ້ ປະມານມາເລະ ຍາວາງຊອດຈີບໃນຂະນະເຮັດ ໄມ້ງາມພີ່ນ້ອງ ເບື້ອງນີ້ຍັງໄດ້ປະມານລຳໜຶ່ງ ໄດ້ສາມແຜ່ນ ເບື້ອງນີ້ຍັງໄດ້ຢູ່ສາມແຜ່ນ. ເສຍດາຍເງິນບໍ່ພໍ ຄັນບໍ່ເອົາເບິດສອງລຳ ຫຼືວ່າຫົກແຜ່ນ ພໍດີເປະເລີຍ. ໄມ້ໃຫຍ່ ໄມ້ເນື້ອດີງາມ ມັນຜູເດ້ ເວລານາໃສ່ນ້ຳ ເວລາເຮັດເຮືອ ເຮືອປີນ ເຮືອຄວ່ຳ ໄມ້ແບບໄມ້ບໍ່ຈົມ ໄມ້ຟູ ຢາກໄດ້ພີ່ນ້ອງເອີຍ. ເວລາ FC ເຂົາເຈົ້າມາແຕ່ໄກ ໄປຫາກິນ ມາທ່ຽວທຳມະຊາດ ໄດ້ເຮືອສະບາຍ. ແນວໃດ ແນວໃດ ຕົກລົງເຮັດຢູ່ນີ້ ຫຼືວ່າເຮັດຢູ່ບ້ານ? ນະ ຢ່າໄປຊົນໄດ ຊົນລວງໃນຄັນຈະລອກນີ້ ໃຫ້ໄຕ ໃສ່ອັດຕະເບີນນີ້ ປະມານນີ້ ຊົນໃຫ້ໄຕ ອັນນີ້ບອງໄນເບິ່ງ ເຫຍປາດ ເຂົາກໍຊື່ອັນຍໍໆນີ້ ເຫຍປາດ ເຫຍເລະເຫຍເລະເຫຍເຈະ ອໍ ນີ້ ປືດໆ ນ້ຳເມັດປາຍ ປາຕະດິນ ແປນເບິ່ງ ຄັນໄດ້ເບິ່ງ ແບບຫາເລື່ອງຕະໜອງເລີຍ ເລື່ອງຕະໜອງ ອໍ ຢາກບຸນໂຫໂດຍນີ້ ຕະໄດ້ເລີຍ ເຮັດເລີຍ ເລື່ອງນັ້ນ ຕະໄດ້ເຮີມເນາະ ເຮີມກັນແກດ ແນ່ມານຳ ແນ່ ກັບແລ້ວພີ່ນ້ອງ ໄປເບິ່ງເຮືອ ເຂົາເຈົ້າເລື່ອຍໄມ້ເຮືອໄມ້ແປນງາມ ແຕ່ຍັງໃຊ້ເວລາ 3-4 ມື້ອີກເດ້ ເພື່ອຊິແລ້ວພີ່ນ້ອງ ປະມານ 10 ປາຍຄົນນັ້ນແຫຼະ ເອົາລົງ ແລ້ວກໍເອົາລົງ ແລ້ວກໍລາກໃສ່ເຮືອ ແລ້ວຊິໄປເຮັດຢູ່ບ້ານ ເພາະວ່າໃຫ້ພີ່ນ້ອງທັງສີ່ເຮັດ ເຂົາເຈົ້າຄາວຽກ ຄາໄຖນາ ຍັງເຂົ້າໄຮ່ຍັງບໍ່ແລ້ວ ແຕ່ວ່າເຂົາເຈົ້າເຮັດຢູ່ນີ້ສະບາຍພີ່ນ້ອງ ບໍ່ເມື່ອຍ ອັນນີ້ເຮົາເຂົ້າໄປພຸ້ນນີ້ໃຊ້ເວລາພໍສົມຄວນຢູ່ເລີຍ. ໝ່ອງນີ້ຈະເປັນບ່ອນເຂົາເຈົ້າຈອດເຮືອຫາຢູ່ຫາກິນ. ທ່າເຮືອ ມີແຕ່ເຮືອງາມໆນະ ໄວ ແລ່ນໄວ ແລ່ນສັດ. ນີ້ຜູ້ໃຈ ຕັດພາບພໍດີມາຮອດບ່ອນເຂົາເຈົ້າເຮັດກັງຫັນລົມ. ຝົນຕົກພີ່ນ້ອງ ຝົນຕົກ ມາແລ້ວຝົນຕົກລັດທາງ. ມີຫ້າທ່ອນ ທ່ອນລະ 30 ແມັດ ຄືຕ້ອງວາງໄວ້ ທ່ອນລະ 30 ແມັດ ຊຶ່ງຕົວນີ້ແມ່ນ 150 ແມັດ ແລະ ໃບພັດນີ້ໜ້າຈະປະມານ 80 ສູງຢູ່ເນາະ ສູງ. ເຂົາໄວ້ເງິນຢູ່ເທິງແລ້ວ ແລ້ວໃຫ້ຂຶ້ນໄປເອົານີ້ ໂອ້ຍ ບໍ່ໄຫວ ມີບ່ອນຂຶ້ນຢູ່ເດ້ນີ້ ນີ້ກໍເພິ່ນທາງໃນພຸ້ນ ມີລິບຂຶ້ນໄປ. ສ່ວນທາງນີ້ເປັນບ່ອນແບບສັກສິດທີ່ສຸດ ບ່ອນນີ້ນະ ນີ້ນະ ໃນປ່າ ຫຼານໆ ລູກເອື້ອຍຄິງໆ ພີ່ນ້ອງ ຫຼານສາມຄົນ ເອົາແມ່ ນີ້ໆ ເຍາະເຈົ້າ ເຈົ້າ ເອົານີ້ ນີ້ເຍາະນີ້ ເອົາໝູ່ໆ ຫຼາຍໆ ໂລດ ໃສ່ຖົງ ໃສ່ຖົງ ນີ້ນະ ເປັນມາ ເປັນມາ ແຂວວອງແລ້ວ ແຂວວອງແລ້ວ ຜູ້ອ້າຍ ນີ້ໆໆ ເປັນມານີ້ ນີ້ເປັນມາຍັງນີ້ ໂອແນມເອີງຕາ ເລ່ນເປັນຫຍັງລະ? ຂອບໃຈໄປ Thank you ເຕ້ຈູໂຍ ຫຼານໆ ພາກັນຍ່າງ ເອື້ອຍກັບອ້າຍເຂີຍຍັງຢູ່ໄຮ່ຢູ່ສວນ. ພໍດີມາຮອດປ່າພີ່ນ້ອງ ກຽມເຄື່ອງແຕ່ເຊົ້າ ກຽມເຄື່ອງຊ້ອມມອງ ມາລອບນີ້ເອົາມອງ ຢາກກິນປາ ຢາກກິນປາກົດ ຢາກກິນປາໃຫຍ່ນັ້ນແຫຼະ ມອງໃຫຍ່ມອງນ້ອຍພີ່ນ້ອງ. ເມື່ອວານນີ້ໄປເບິ່ງເຮືອອ້າຍຮຽງງາມ ຍັງບໍ່ທັນເອົາເມືອບ້ານ ເພາະວ່າມັນໜັກ ແລ້ວກໍຕ້ອງຫາຄົນ 10 ປາຍຄົນ. ວານນີ້ລືມປິດຄລິບພີ່ນ້ອງເອີຍ. ແນວໃດກໍຂໍຂອບໃຈເດີ ສຳລັບໃຜເບິ່ງ ແລະ ເປັນກຳລັງໃຈໃຫ້ທຸກຄລິບ. ຊ່ວງນີ້ບໍ່ຄ່ອຍຕອບຄອມເມັນ ກໍຂໍໂທດຂໍອະໄພນຳພີ່ນ້ອງ. ຂໍໃຫ້ພີ່ນ້ອງທຸກຄົນຢ່າເຈັບຢ່າໄຂ້. ນີ້ ຝົນຕົກ ພໍດີມາຮອດ ເຮັດເພິ່ນຢູ່ ອ້າຍຮຽງເພິ່ນດັງໄຟ ມາສອງຄົນໄດ້ມາລອບນີ້ ເອົາເຮືອນ້ອຍ ຍັງໂຊກດີມາຮອດ ພໍດີລົມ ລົມພາຍຸເຂົ້າເລີຍ. ຄັນບໍ່ນີ້ບໍ່ລອດແນ່ນອນ. ປີກາຍອ້າຍຮຽງກັບນ້ອງດາກາງແມ່ນ້ຳເລີຍ ແບບນີ້ແຫຼະລົມ ແລ້ວກະເຮືອຂວ້ຳເຮືອປີ້ນ ເກືອບເອົາຊີວິດບໍ່ລອດ ເກືອບຕາຍເລີຍສາມຄົນກັບບ່າວພາງ. ພໍດີມາຮອດພີ່ນ້ອງນີ້ ຝົນຕົກຍິບໆ. ກະສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນ. ຂອບໃຈ ຂໍໃຫ້ສຸຂະພາບເຂັ້ມແຂງ ໄປພໍ້ກັນວິດີໂອໜ້າພີ່ນ້ອງ ບາຍ.